ຫວີຫົວກ່ອນເດີພີ່ນ້ອງເດີ. ເຊື່ອບໍ່ວ່າມີທຸ່ມນະ ບໍ່ໄດ້ຄ່ອຍຫວີຫົວ. ຫວີຈັ່ງໃດພີ່ນ້ອງເອີຍ ຄັນຊິຫວີ ປົກກະຕິໄດ້ຜົມ ຫວີອອກຍາມໃດ ຜົມໂດນແທ້ໂດນວ່າພີ່ນ້ອງ ຈະເຄີຍເປັນຫູຂ້ອຍ. ຜູ້ໃດສາອີ່ສັງດີໆ ແບບຜົມບໍ່ໂດນກໍບອກໃຫ້ແມ່ຍາຍທຸ່ມຟັງແດ່ເດີ ແມ່ຍາຍທຸ່ມ ຜົມໂດນຊິເບິດຫົວເດນີ້. ໂດນ ໂດນ ຈະເປັນມື້ມາຈົນບໍ່ໄດ້ຫວີ ສີ່ຫ້າມື້ຫວີເທື່ອໜຶ່ງ. ໂອ້ຍ ໂດນແທ້ໂດນວ່າຫຍັງວະ. ມື້ນີ້ບໍ່ທັນໄດ້ອອກໄປດົກຫຍ້າພີ່ນ້ອງເອີຍ ຍັງພັກຜ່ອນຢູ່ ເພາະວ່າມັນຍັງແດດ ກໍໄດ້ນັ່ງນຳພໍ່ ນັ່ງເຝົ້າເພິ່ນເນາະ. ເຮັດໄປກໍງຸກງິກຕິພີ່ນ້ອງເອີຍ ເຮັດໄປຕິເນາະ ສາມມື້ສາມຄ່ຳເນາະ ສາມໄດ້ເງິນພັນ ສາມໄດ້ເງິນພັນ ສູ້ເອົາຕິເນາະ ສູ້ຊົນເອົາພີ່ນ້ອງ. ແມ່ຍາຍທຸ່ມນະກໍສູ້ຊົນໄປ ບັດລູກເຕົ້າເຮົານະ ເກີດໃໝ່ໃຫຍ່ລຸນເດເນາະ ມັນບໍ່ເຫັນຊິສູ້ຄືເຮົາເນາະ ມີເຈົ້າວ່າບໍ່ພີ່ນ້ອງ? ແມ່ຍາຍທຸ່ມນະຄືເປັນຄົນສູ້ແທ້ໆ ເຖິງແໝ ສູ້ບໍ່ສູ້ຈົນເຖົ້າ ສູ້ຕັ້ງແຕ່ອາຍຸ 15 ປີ ຕັ້ງແຕ່ອາຍຸຈັກຂວບພີ່ນ້ອງ ຈົນຮອດ 50 ປາຍແລ້ວ ຍັງບໍ່ທັນໄດ້ພັກຜ່ອນ ຍັງມາສູ້ເດີ ຢູ່ກັບງານນີ້ ສູ້ບໍ່ມີຍາມເຊົາຍາມຖອຍນີ້ເນາະ. ອັນນີ້ແຫຼະເຂົາເຈົ້າວ່າສູ້ເພື່ອຢູ່ອີ່ຫຼີເນາະ ຕາຍໄປກໍບໍ່ໄດ້ສູ້ ແມ່ນຄວາມເຂົາກໍວ່າໄດ໋ເນາະ. ຊິເວົ້າໃຫ້ຟັງ ແມ່ຍາຍທຸ່ມຍັງນ້ອຍກໍ ໂອ້ຍ ແສນລຳບາກພີ່ນ້ອງເອີຍ ລຳບາກແທ້ລຳບາກວ່າ ເຂົ້າມານາເຂົາແຕ່ຍັງນ້ອຍ ຕັ້ງແຕ່ອາຍຸ 15 ປີພຸ້ນ 15 ປີແລ້ວບໍ່ເຄີຍ ສະໄໝກ່ອນເນາະ ເດັກນ້ອຍ 15 ປີບໍ່ໄດ້ເຄີຍໜີຈາກແມ່ໃດ ຢູ່ແຕ່ນຳແມ່ ບໍ່ໄດ້ວ່າຄືດຽວນີ້ໃດ ດຽວນີ້ນີ້ ໂອ້ຍ ບໍ່ເວົ້າໄດ້ 12 13 ກໍໄປ ມັນໄດ້ເນາະ ມັນໝູ່ເພື່ອນມັນຫຼາຍເນາະ ແຕ່ກ່ອນມັນບໍ່ຄືຈັ່ງຊີ້ເດ້ ປັດຈຸບັນນີ້ມັນ ດຽວນີ້ມັນທັນສະໄໝເນາະ ເຮົາແຕ່ກ່ອນນີ້ ໂອ້ຍ 15 ປີບໍ່ໄດ້ອອກດອກ ແມ່ຍາຍທຸ່ມລາວໄປເຮັດນານຳເຂົານີ້ ລາວໄປນອນນຳເຂົາ ມັນກໍບໍ່ໄກດອກ ມັນໃຕ້ກັບບ້ານເໜືອ ໄປນອນນຳເຂົາເລີຍ ຈົນວ່າດຳນາແລ້ວ ກ່ຽວເຂົ້າແລ້ວຈັ່ງໄດ້ມາ. ໂອ້ຍ ຄິດຮອດແມ່ ຄິດຮອດແທ້ ຄິດຮອດວ່າເນາະ ຂະໜາດວ່າອາຍຸ 15 ປີແລ້ວຍັງຄິດຮອດເພິ່ນຢູ່. ໃຫ້ແມ່ກໍບໍ່ຈັກແລ້ວ ມັນບໍ່ມີໂທລະສັບເດ້ເນາະ ຊິບອກເຂົາກໍບໍ່ຫານບອກ ຄວາມຢ້ານ ຄວາມເກງໃຈເຂົາເນາະ ຄວາມຂີ້ໂງ່ຂອງແມ່ຍາຍທຸ່ມແຕ່ກ່ອນ ບໍ່ຫານບອກວ່າໄຂ້ ຢາກໃຫ້ແມ່ມາເບິ່ງ ແມ່ກໍບໍ່ໄດ້ມາເບິ່ງ. ຈັກບັງເອີນອີ່ສັງແມ່ລາວໄປ ບັດນີ້ໄປຢາມ ໂອ້ຍ ແມ່ຍາຍທຸ່ມພໍດີໄຫ້ເລີຍໂລດ ໄຫ້ໃສ່ແມ່ໂລດ. ໂອ້ຍ ແມ່ວ່າເປັນຫຍັງເຈົ້າຄືໄຫ້ ໄຫ້ແລ້ວຂ້ອຍດີໃຈແຮງວ່າຊີ້ ແມ່ເອີຍ ເຈົ້າມາຢາມຂ້ອຍ ເພິ່ນໄດ້ທໍລະມານ 15 16 ປີ ຈົນເຂົ້າວານາເຂົາແຕ່ລະປີ 15 16 17 ຈົນວ່າອາຍຸ 22 ປີ ພີ່ນ້ອງເອີຍ ແມ່ຍາຍທຸ່ມລາວກໍຫາກິນມາເລີຍ ແບບທໍລະມານແທ້ໆ ລຳບາກ ບໍ່ຄືແຕ່ກີ້ໃດ ບໍ່ຄືດຽວນີ້ໃດ ແຕ່ກີ້ຍັງວ່າມັນບໍ່ມີບ່ອນໄປບ່ອນມາເນາະ ດຽວນີ້ບໍ່ເວົ້າແລ້ວ ເດັກນ້ອຍດຽວນີ້ເຂົາພາໄທມາມ່ອນທາງອອກເຂົາເນາະ. ສ່ວນມາກບ້ານເຮົາຫັ້ນ ທາງລາວເຮົາຫັ້ນ ບໍ່ວ່າ ບໍ່ມີທາງອອກ ມີແຕ່ມາອອກຢູ່ໄທພີ້ ອອກຄືຈັ່ງໃດ ບໍ່ມີແນວເຮັດແນວຫາອີ່ສັງ ໂອ້ຍ ຢູ່ບ້ານກໍບໍ່ມີອີ່ສັງເຮັດ ມີແຕ່ມາໄທ. ບາງຄົນມາໄທກໍໄດ້ ໂອ້ຍ ເຂົາລ່ຳເຂົາລວຍ ແຕ່ວ່າເຂົາຮັ່ງເຂົາມີ ເຂົາຍ້ອນ ແຕ່ວ່າເດັກໆ ນ້ອຍໆນີ້ ໂອ້ຍ ເກີດໃໝ່ໃຫຍ່ລຸນນີ້ ເຂົາມາໄທມາມ່ອນ ເຂົາເປັນເຮືອນເປັນຊານ ເຮືອນບໍ່ແມ່ນນ້ອຍໃດ ເຮືອນເຂົາຫຼັງປັກຫຼັກໃຫຍ່ເດ້ ເຈົ້າ ຄົນເຖົ້າແຕ່ກີ້ຍັງບໍ່ທັນໄດ ບໍ່ຄືແຕ່ກີ້ ບໍ່ຄືດຽວນີ້ໄດ. ແຕ່ກີ້ນີ້ ໄດ້ລູກຫຼາຍເທົ່າໃດແຮ່ງແຕ່ລຳບາກ ດຽວນີ້ໄດ້ລູກເທົ່າໃດແຮ່ງແຕ່ສຳບາຍເນາະ ເພາະວ່າລູກເຂົາມາໄທມາມ່ອນ ມັນມີທາງອອກຫຼາຍ. ຄັນຄືດຽວນີ້ນີ້ ໂອ້ຍ ຕັ້ງແຕ່ວ່າລູກແມ່ທຸ່ມນີ້ ມັນກໍບໍ່ປານໃດດອກພີ່ນ້ອງເອີຍ ບໍ່ຄືບ້ານຄືເມືອງເຂົາດອກ. ເວົ້ານີ້ກໍເວົ້າເພິ່ນລູກໄດ້ບັດນີ້. ໂອ້ຍ ບໍ່ທົນຄືແມ່ຍາຍທຸ່ມ ແມ່ຍາຍທຸ່ມເດ້ ທົນ ທົນອີ່ຫຼີ ຈັ່ງວ່າທົນ ວ່າເດີ ຄົນເຄີຍທົນໄດ້ ມີແຕ່ທົນກັບທົນ ທົນເຈົ້າຂອງຕົວເອງທຸກເຈົ້າຂອງ. ປານນີ້ນີ້ຍັງບໍ່ທັນໄດ້ນັ່ງສະບາຍໃນເຮືອນໃນຊານ ຍັງທຳງານງຸກໆຢູ່ ເຂົາວ່າ ບາງຄົນເຂົາກໍວ່າ ໂອ້ຍ ເຈົ້ານີ້ຈະມາສາດເນາະ ຊິໄປຕາຍໜ້າອີ່ຫຼີບໍ່ ເຂົາວ່າ ຈັກຕາຍໜ້າຕາຍສັງແຫຼະເນາະ ຫາໄປ ເຂັມຈັກໜ້ອຍເຂັມມັນກໍສີດອກ ເຂັມສີເມືອກໍຊິໄດ້ເມືອ ອັນນີ້ເຂັມມັນສີມາ ມັນພາມາກໍພາມາໄປ ເຮັດຈັ່ງໃດແຫຼະເນາະ ພາມາພາໄປກ່ອນ ສູ້ໄປພໍ່ໃຫຍ່ ສູ້ ເຈົ້າກໍມາຈົ່ມອຳພັກອຳພອຍນຳເຈົ້າຂອງຊີວິດເນາະ ເອີຍ ວ່າແຕ່ຕົວເອງທຸກເຖິງທຸກ ທຸກງານ ທຸກງານເທົ່າໃດແຮ່ງແຕ່ສູ້ ໂອ້ຍ ງານບອກເຂົາແຕ່ງເພິ່ນນີ້ ເພິ່ນແຮ່ງມັກອັນນັ້ນ. ໄປ ໄປເບິ່ງພໍ່ໃຫຍ່ກ່ອນ ຈັ່ງໃດກໍເດືອດມານເດືອດມານຂອງຂ້ອຍອີກພີ່ນ້ອງ ພຸ້ນນະ ໄປເບິ່ງຕິ ຈັ່ງໃດກິນນັ້ນກິນນີ້ ລາວກໍຢາກກິນນັ້ນກິນນີ້ ເຮົາບໍ່ໄດ້ໃຫ້ລາວກິນ ລາວກໍເດືອດມານເດືອດມານຂອງເຮົາ. ໄປບັດນີ້ ກ່ອນເດີ.